ຝາກໃຫ້ທາງບ່າວຊຽງນີ້ມາຖາມວ່າເລື່ອງນ້ຳນີ້ ນ້ຳບາດານ ຫຼືວ່າຈະເປັນນ້ຳປະປານີ້ ແບບໃດສະດວກດີທີ່ສຸດ ຢູ່ໃນບ້ານນີ້ລະ. ໃສທາງນ້ອງອອນລາວບໍ່ໄດ້ຢູ່ບໍ່ມື້ນີ້? ບໍ່ເຫັນ. ຢູ່ເຮືອນໄດ້ສະ ບໍ່ໄດ້ນັ້ນບໍ່? ລາວບໍ່ໄດ້ມາຫົດຜັກບໍ່ມື້ນີ້? ຢ້ານລາວບໍ່ໄດ້ຢູ່ເຮືອນ ແລະ ລາວບໍ່ໄດ້ໄປຫົດຜັກ. ນ້ຳໜອງກໍໃສຢູ່ເນາະ. ໂດຍ. ໂອ້ ໃສນະ ເຮັດໃຫ້ໄດ້ກິນເດີ. ໂອ້ ມີຫຍັງຜັກບົວມາແຕ່ໃສນະ? ຜັກບົວແມ່. ໂອ້ ນີ້ບໍ່? ໂດຍ. ອໍ ໂທ ສາຍຢາງມາໄກເນາະນີ້ເນາະ. ໂດຍ. ເປີດຕິກໃສ່ນີ້ເນາະ. ໂດຍ. ເຈົ້າກໍມາຕັກອາຫານຢູ່ນີ້. ໂດຍ. ແຕ່ວ່າມື້ນີ້ຊົງຊິບໍ່ໄດ້ແລ້ວເບິ່ງນີ້ເນາະ. ໂດຍ. ເບິ່ງຄັກແລ້ວ. ເອົາ ບາດນີ້ເນາະ ອາກາດບັດໜາວ. ໂອ້ຍ ຫາກະເຫັນມື້ນີ້ໄດ້ໜຶ້ງເຂົ້າແລງເນາະ. ໂດຍ. ສ່ວນຫຼາຍນີ້ໜຶ້ງແຕ່ເຂົ້າເຊົ້າ. ໂດຍ. ຕອນແລງນີ້ບໍ່ໄດ້ໜຶ້ງເນາະ ກິນເຂົ້າເຢັນ. ມື້ນີ້ຊິໄດ້ກິນເຂົ້າຫອມນຸ້ມຢູ່ດອກມື້ນີ້ເນາະ. ໂດຍ. ເອົາ ພີ່ນ້ອງເນາະ ຖືວ່າກັບເຂົ້າມານຳກັນອີກເນາະ ເພາະວ່າຫຼັງຈາກຕອນທ່ຽງເນາະ ເຮົາກໍໄດ້ນຳຊ່າງມາພູດມາຄຸຍສຳລັບທາງງົບຄ່າຊ່າງເນາະ ກໍຖືວ່າແພງພີ່ນ້ອງເອີຍ. 20 ລ້ານເນາະ ມັນຕົກເກືອບ 30,000 ປາຍພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຖືວ່າແພງເນາະ ພີ່ນ້ອງກໍບໍ່ເຫັນດີນຳ ຖືວ່າເກືອບແມ່ນເບິດເລີຍຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເພາະວ່າເຮືອນ 4 ຄູນ 6 ຫັ້ນນະພີ່ນ້ອງເອີຍເນາະ ແຕ່ 4 5 ຄູນ 6 ຈັ່ງຊີ້ ເຮົາກໍຍັງ ລາຄາກໍຍັງທຳມະດານະພີ່ນ້ອງ ຄືເຮົາເຄີຍຈ້າງມາ. ແຕ່ອັນນີ້ກໍລາຄາ 20 ລ້ານເນາະ ແຕ່ວ່າພີ່ນ້ອງກໍບໍ່ເຫັນດີນຳຫຼາຍ ກໍເລີຍເຂົ້າມາພູດມາຄຸຍ ແລ້ວກໍຢາກມາແຈ້ງໃຫ້ພີ່ໃຫ້ນ້ອງຮັບຮູ້ນຳກັນອີກເນາະ ເລື່ອງລາວພີ່ນ້ອງເອີຍ. ເອົາ ກິນນົມ. ສະບາຍດີ. ຂອບໃຈເດີ. ໂອ້ຍ ໃສນ້ອງຮັງໄປໃສລະ? ໄປຕັກນ້ຳ. ອັນທາງນ້ອງອອນເພິ່ນບໍ່ໄດ້ເປີດນ້ຳໃຫ້ບໍ່? ໂດຍ ຍັງ ລາວຍັງບໍ່ໄດ້ຫົດຜັກ. ເພາະວ່າຄ່ຳແລ້ວເດ້ນີ້ເນາະ. ໂດຍ. ໃຫ້ທາງນ້ອງອອນຫັ້ນແຫຼະເປີດນ້ຳໃຫ້ ກໍຈັ່ງພາກັນໄປຕິກມາໃສ່ກະຖັງນີ້ໄວ້ໃຫ້ເຕັມເນາະ. ມາ ເອົາລະພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າເດີເນາະ. ມື້ນີ້ກໍຊ່ວງຄ່ອຍຄ່ຳລົງແລງແລ້ວລະ ບັດນີ້ພີ່ນ້ອງເນາະ ກໍມາພູດມາຄຸຍຖາມນຳກັນອີກເນາະ. ທາງຊ່າງເພິ່ນກໍຍັງບໍ່ທັນໄດ້ໃຫ້ຄຳຕອບຢູ່ ຍັງບໍ່ທັນໄດ້ຕິດຕໍ່ມາເນາະ ວ່າເພິ່ນຊິເຮັດໃຫ້ໄດ້ຫຼືບໍ່ເນາະ. ແຕ່ວ່າງົບປະມານຕາມທີ່ເຮົາເຄີຍ ອັນນີ້ກະ 15 ລ້ານເນາະ ຕາມທີ່ຜູ້ຊຽງບອກທາງຊ່າງເພິ່ນ ຖ້າວ່າເພິ່ນເຫັນດີນຳ ເພິ່ນເຮັດໃຫ້ນຳ ກະຖືວ່າພ້ອມດຳເນີນການເນາະພີ່ນ້ອງ. ແຕ່ວ່າເພິ່ນບອກວ່າມັນບໍ່ໄດ້ ກະເຮົາກະຊິໄດ້ຫາຊ່າງໃໝ່ເນາະພີ່ນ້ອງເນາະ. ດຽວພູດຄຸຍເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນອີກຄືເກົ່າຄືເດີມເນາະ. ຖືວ່າເປັນວັນທີ 7 ເດືອນ 12 ເນາະ ປີ 2025 ຊ່ວງຄ່ອຍຄ່ຳລົງແລງມື້ນີ້ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າ. ຖືວ່າເປັນເດືອນຂອງທ້າຍປີແລ້ວປີນີ້ພີ່ນ້ອງເນາະ. ວັນເວລາຈໍ້ຈີ້ເຂົ້າມາແລ້ວ ຊິຕົກປີໃໝ່ ຫຼືວ່າປີໜ້າແລ້ວເນາະພີ່ນ້ອງເນາະ. ເຮົາກະຢາກຜັກດັນໂຕນີ້ແຫຼະພີ່ນ້ອງເນາະ ເຂດຂອງທາງອາເຈືອງ ຢາກໃຫ້ພີ່ໃຫ້ນ້ອງຕິດຕາມເບິ່ງຄວາມຄືບໜ້ານຳກັນ. ແຕ່ວ່າມື້ນີ້ເຮົາກະໄດ້ຄຳຕອບຈາກຊ່າງ ກະມີແຕ່ວ່າລໍອີກເນາະ. ລໍເບິ່ງນຳກັນພີ່ນ້ອງ ເພິ່ນຍັງບໍ່ທັນໄດ້ແຈ້ງມາຢູ່ເນາະ. ແຕ່ວ່າເປັນມາຈັ່ງໃດກະດຽວບໍ່ຊຽງແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງເນາະ. ເອົາ ມາເບິ່ງທາງອາເຈືອງ. ນ້ອງຮັງນີ້ໄປຕັກນ້ຳຢູ່ໃສເກາະ? ຕັກນ້ຳໃນໜອງບ່ອນ. ໂດຍ ເອົາ ໂອເຄຊະເນາະ. ໂດຍ. ເອົາ ເຈົ້າຮີດເອົານ້ອງອອກກ່ອນກໍໄດ້. ເອົາ ໂອເຄເລີຍເນາະ ດຽວບໍ່ຊຽງຈະຖາມທາງອາເຈືອງກ່ອນເນາະ. ໂດຍ. ເພື່ອທາງນ້ອງເພິ່ນຮັບຮູ້ ເພື່ອນ້ອງເພິ່ນເປັນຄົນພື້ນທີ່ແດ່ເນາະ. ກະໜຶ່ງມາກະແມ່ນເລື່ອງນ້ຳເນາະ. ໂດຍ. ເອົາເລື່ອງນ້ຳກ່ອນພີ່ນ້ອງເນາະ ເພາະວ່າລົງໄປແລ້ວທາງພີ່ໃຈດີເນາະ ທີ່ເພິ່ນຝາກເຄື່ອງຂອງມາໃຫ້ມື້ວານນີ້ແຫຼະ ກອງປຣິດສະໜາ. ໂດຍ. ເພິ່ນຝາກໃຫ້ທາງບໍ່ຊຽງນີ້ມາຖາມວ່າເລື່ອງນ້ຳນີ້ ນ້ຳບາດານ ຫຼືວ່າຈະເປັນນ້ຳປະປານີ້ ແບບໃດສະດວກດີທີ່ສຸດ ຢູ່ໃນບ້ານນີ້ລະ? ກໍນ້ຳບາດານ. ຮະ? ນ້ຳບາດານ. ນ້ຳບາດານບໍ່? ໂດຍ. ແຕ່ວ່າຖ້ານ້ຳບາດານນີ້ເຈົ້າຕ້ອງ ຖ້າສົມມຸດ ຖ້າຄືເພິ່ນເຈາະໃຫ້ນີ້ ເຮົາກໍຕ້ອງໃຊ້ມືຢວມເອົາໄດ໋ບາດນີ້. ໂດຍ. ເພາະວ່າບໍ່ມີໄຟເດ້. ໂດຍ. ຖ້າວ່າເຮົາມີໄຟໃນໂຕເຮືອນນີ້ແມ່ນ ເຮົາຕ້ອງມີນ້ຳໄຫຼ ມັນເປີດງ່າຍ. ໂດຍ. ແຕ່ວ່ານ້ຳປະປາບາດນີ້ເນາະ. ໂດຍ. ນ້ຳປະປານີ້ກໍດີພີ່ນ້ອງເນາະ ຕໍ່ມາຈາກເຮືອນຫຼັງນັ້ນເນາະ. ໂດຍ. ຕໍ່ຈາກນັ້ນມານີ້ ແລ້ວກໍປະມານ 5 ລ້ານປາຍເນາະ ເຕັມທີ່ 6 ລ້ານ ຄືທີ່ເຮົາເຄີຍຕິດຕັ້ງມານີ້ ແລ້ວກໍພ້ອມໃຊ້ງານເລີຍ. ໂດຍ. ເຮົາບໍ່ຕ້ອງລໍ. ອັນນີ້ທາງເອື້ອຍເພິ່ນຝາກໃຫ້ມາຖາມ ບັດນີ້ເຈາະນີ້ສ່ວນຫຼາຍນີ້ເທົ່າໃດນີ້ລະ? ຄ່າແຕ່ເກົ່ານະ ແລ້ວກໍປັດຈຸບັນ ແຕ່ໃນຕອນນີ້ໃນຄອບຄົວ ໃນຄົນໃນບ້ານນີ້ເຄີຍເຈາະນີ້ມີຢູ່ບໍ່ໃນຕອນນີ້ນະ? ຕອນນີ້ບໍ່ມີ. ຕອນນັ້ນມີຢູ່ ຕອນນັ້ນເຮືອນຫຼັງນີ້ເຈາະ 7 ລ້ານເພິ່ນເຈາະ. ແຕ່ດຽວນີ້ຈັກເທົ່າໃດ ຢ້ານແພງລະດຽວນີ້. ເຈາະແລ້ວເຮົາກໍຕ້ອງຄັນໂຍກເອົາແລ້ວບັດນີ້ເນາະ. ໂດຍ. ຕ້ອງສູບເອົາໄດ້ພີ່ນ້ອງ ໃຊ້ໄດ້ນີ້ບໍ່ໄດ້ເດີ ເພາະວ່າເຮືອນທາງນ້ອງເພິ່ນຍັງບໍ່ມີໄຟມີຫຍັງເດີ. ໂດຍ. ແຕ່ວ່າເລື່ອງໄຫຼນີ້ກໍ ເລື່ອງນ້ຳປະປານີ້ບໍ່ສຽງວ່າໂອເຄກວ່າໃດ. ໂດຍ. ນ້ຳປະປານີ້ ເຮົາຕິດຕັ້ງທີດຽວ ເຮົາມີແຕ່ເຮົາຈ່າຍຄ່າລາຍເດືອນກໍບໍ່ຫຼາຍປານໃດນະ. ໂດຍ. ແມ່ນຮັບຜິດຊອບນີ້ເພິ່ນກໍມາອັນນີ້ໃຫ້. ເອົາຈັ່ງຊີ້ກໍໄດ້ ຝາກ ອັນບໍ່ສຽງຝາກໃຫ້ເຈົ້າຫາເບິ່ງແດ່ເດີ. ໂດຍ. ຫາເບິ່ງອັນທີ່ບໍ່ເຈາະນ້ຳບາດານກໍໄດ້ເນາະ. ໂດຍ. ອັນນີ້ຕາມທາງເອື້ອຍເພິ່ນແນະນຳມານີ້ພີ່ນ້ອງ ທາງເອື້ອຍເພິ່ນຊິຊ່ອຍ ໂດຍ ຫຼືວ່າບໍ່ຊ່ອຍກໍບໍ່ສຽງຍັງບໍ່ຮູ້ອັນນີ້ນະ ຄືເພິ່ນໃຫ້ຝ່າຍມາຖາມກ່ອນເນາະ. ໂດຍ. ຖ້າລາຄາໂອເຄກໍເພິ່ນອາດຊິຊ່ອຍ ແຕ່ວ່າລາຄາສູງເພິ່ນອາດຊິຫາທາງແນວຊ່ອຍມາອີກ ໂດຍ ອີກແບບໜຶ່ງກໍວ່າໄດ້ເນາະ. ໂດຍ. ມີຢູ່ບໍ່ສະເບີໂທຄົນໃນບ້ານນີ້ລະ? ມີ ເບີໂທຜູ້ ເຈາະນ້ຳໃດ໋ ມີຢູ່. ເຈາະນ້ຳບາດານນີ້ໃດ໋. ໂດຍ ເຮືອນບ່າວວັດກໍຍັງ ເຮືອນບ່າວວັດ ລາວ ແຕ່ວ່າລາຄານີ້ຕິເນາະ. ໂດຍ ລາຄາຢ້ານແພງ ຢ້ານໂຫດເໝືອນ 20 ລ້ານບໍ່ຈັກ. ບ່າວວັດເຈາະວານຊືນນີ້ແຫຼະ 20 ລ້ານເພິ່ນເຈາະ. ອັນວ່າເຂົາເຈົ້າເຮືອນໃນບ້ານເຈາະນັ້ນບໍ່? ໂດຍ. ອໍ ເຈາະນ້ຳສູ່ 20 ລ້ານ ພີ່ນ້ອງ ບໍ່ເອົາແລ້ວຊະ ເອົາໄວ້ເງິນນີ້ເຮືອນດີກວ່າ ຄັນໄດ້ ໂດຍ 20 ລ້ານນະ. ແຕ່ເປັນນ້ຳປະປານີ້ຊິງ່າຍທີ່ສຸດ ບໍ່ສຽງຄິດວ່າ ໂດຍ ຝັງທໍ່ມານີ້ກໍນີ້ໄດ້ໃຊ້ເລີຍ ນີ້ຄືທາງນ້ອງອອນນີ້ສະບາຍ. ໂດຍ. ປະມານ 5-6 ລ້ານ 5-6 ລ້ານກີບ ປະມານ 10,000 ກວ່າບາດ. ໂດຍ. ໃຊ້ໄດ້ຕະຫຼອດຊີບເລີຍ. ເອົາ ຈັ່ງໃດກໍຄັນວ່າຄົ້ນຄວ້າໄດ້ກໍລອງຖາມເບິ່ງນັ້ນລະເດີ ຕົວເຈາະນ້ຳເດີ. ໂດຍ. ແລ້ວກໍທາງນ້ຳປະປາກໍໄດ້ເນາະ. ໂດຍ. ກໍເພີ່ມເຕີມຈັ່ງໃດ ອ້າຍຊິມາຖາມເຈົ້າອີກເທື່ອໜຶ່ງເດີ. ໂດຍ. ອັນນີ້ທາງເອື້ອຍເພິ່ນຝາກໃຫ້ມາຖາມເບິ່ງພີ່ນ້ອງເນາະ ແຕ່ບໍ່ຮູ້ແລ້ວວ່າທາງເອື້ອຍເພິ່ນຊິຊ່ອຍແບບໃດ ອັນນີ້ ແຕ່ວ່າເພິ່ນຢາກໃຫ້ມາຖາມເບິ່ງກ່ອນເນາະ. ໂດຍ. ຄືວ່າຢາກໃຫ້ຮັບຮູ້ນຳກັນຫັ້ນແຫຼະເນາະ. ໂດຍ. ກໍບໍ່ຊ່ອຍກໍດຽວທາງເອື້ອຍເພິ່ນພິຈາລະນາອີກເທື່ອໜຶ່ງດອກເນາະ ເພາະວ່າໜຶ່ງມາຄືເຫັນນ້ຳນີ້ແຫຼະຄວາມລຳບາກແຮງ. ໂດຍ. ໃສທາງນ້ອງອອນລາວບໍ່ໄດ້ຢູ່ບໍ່ມື້ນີ້? ບໍ່ເຫັນ. ຢູ່ເຮືອນໃດສະ ບໍ່ໄດ້ນັ້ນບໍ່ ລາວບໍ່ໄດ້ມາຫົດຜັກບໍ່ມື້ນີ້? ຢ້ານລາວບໍ່ໄດ້ຢູ່ເຮືອນ ແລະລາວບໍ່ໄດ້ໄປຫົດຜັກ ຄັນລາວຢູ່ເຮືອນລາວຫົດຜັກແລ້ວ. ໄປຕັກຢູ່ໃສກໍກິນ ຕັກຢູ່ນ້ຳໜອງພຸ້ນບໍ່? ໂດຍ ຕັກໃນໜອງ ໄປຫົດຜັກ. ໄປ ຍ່າງໄປເບິ່ງພຸ້ນກ່ອນເນາະ. ໂດຍ. ໄປເບິ່ງສວນຜັກລາວກ່ອນ. ປາຫຼັກນ້ອຍ ໂອ້ ນ້ຳໜອງກໍໃສຢູ່ເນາະ. ໂດຍ. ໂອ້ ໃສນະ ເຮັດໃຫ້ໄດ້ກິນເດີ. ໂອ້ ມີຫຍັງຜັກບົວມາແຕ່ໃສນະ? ຜັກບົວແມ່ໃຈດີຝາກມາໃຫ້ວານນີ້. ອັນເມື່ອວານນີ້ບໍ່? ໂດຍ. ອໍ ບໍ່ໄດ້ເອົາໄວ້ກິນເນາະ. ໂດຍ. ໂອ້ ເພິ່ນເອົາມາປູກອັນນີ້ເນາະ. ແຕ່ວ່າລະວັງເດ້ລະ ພະລາດເດ້ ລົ້ມເດ້. ໄດ້ຜັກຫອມນີ້ເນາະ. ໂດຍ. ແລ້ວກະຫາຂີ້ແບ້ມາໃສ່ໃນບ້ານນີ້ມີບໍ່? ບໍ່ມີເລີຍຂີ້ແບ້. ຫາຂີ້ແບ້ ຈັກຊິເອົາແຕ່ໃສ ຂີ້ແບ້ ແລ້ວກະພວກອັນນີ້ລະງາມໄດ໋. ໂດຍ. ຢ່າລືມ ໄປຕັກນ້ຳໜອງຢູ່ໝ່ອງກະຕ໊ອບເກົ່າພຸ້ນເນາະ ແລ້ວມາຫົດ. ອັນນີ້ຕ້ອງຫົດເຊົ້າຫົດແລງເດ້ນີ້ ປູກໃໝ່ໆນີ້. ໂດຍ. ຖ້າບໍ່ຫົດນີ້ແມ່ນຮຽບຮ້ອຍແລ້ວ ມັນບໍ່ແຕກ. ອາບນ້ຳຢູ່ໃສສະບາຍນີ້ເຈື່ອງ? ອາບຢູ່ຫ້ວຍຫັ້ນແຫຼະ. ອາບຫ້ວຍບໍ່? ໂດຍ ເມຍບາງເທື່ອກໍໄປອາບບໍ່ໄດ້ ວານນີ້ກໍອາບນ້ຳເອື້ອຍອ່ອນຫັ້ນ. ເຮົາກໍວານນີ້ບໍ່ໄດ້ໄປອາບຊ້ຳ ນ້ຳມັນໄກ. ເອົາໃຫ້ໄດ້ກິນເດີ. ໂດຍ. ໃຫ້ໄດ້ກິນໄດ໋. ດຽວເທື່ອປຸກເຮືອນປຸກຊານນີ້ ພໍໄດ້ເລັດໃສ່ແຈ່ວໃສ່ຫຍັງແດ່. ໂດຍ. ໃຫ້ຢູ່ໃຫ້ກິນ ຂົວໜູຂົວໜູຫຍັງກໍວ່າກັນໄປແລ້ວ ຄັນມັນມີຜັກເນາະ. ໂດຍ. ໃສ່ເສື້ອໃໝ່ບໍ່ນີ້? ແມ່ນ. ໂອ້ ພໍດີເດ້ເນາະ. ໂດຍ. ງາມແລ້ວ ບາດນີ້ຫຼໍ່ແລ້ວ ບາດນີ້ຄັກແລ້ວ ອຸ່ນແລ້ວຫັ້ນເນາະ. ສົບຕີນກໍໃສ່ໄປໂລດຫັ້ນ. ໂດຍ. ຍັງລະ ຕອນນັ້ນໄດ້ສະຫົດແລ້ວບໍ່? ຫົດແລ້ວ. ຫົດແລ້ວເນາະ. ໂດຍ. ໃສ ໄປຢູ່ນຳແມ່ບໍ່? ບໍ່ ເສື້ອມັນເປັນ. ອໍ ເສື້ອພັບ ໂອ້ຍເນາະ. ແມ່ນຫຍັງລະວ່າຄືເປັນໄປແນວນັ້ນ? ໂດຍ. ແຂນຢູ່ໃສລະ? ມັນເຂົ່າ. ໂອ້ຍເນາະ ຮຽບຮ້ອຍບໍ່? ອັນເປັນຂຸມຫັ້ນເດ້ ຫົດແລ້ວບໍ່? ຍັງບໍ່ທັນປູກ. ເອົາ ປູກກ່ອນລະຈັ່ງຫົດຊັ້ນເນາະ. ໂດຍ. ບໍ່ແມ່ນລາວມາແລ້ວບໍ່ ນ້ອງອອນ? ບໍ່ເຫັນ. ໄປ ຍ່າງໄປເບິ່ງພຸ້ນກ່ອນກໍໄດ້ຊະ. ໂດຍ. ວ່າລາວບໍ່ມາຫົດຜັກກໍແມ່ນບໍ່ໄດ້ໃຊ້ເລີຍພີ່ນ້ອງເອີຍ. ອັນນີ້ ຈັບເມື່ອກີ້ນີ້ບໍ່ໄດ້ເຫັນລາວຢູ່ເຮືອນບໍ່ຊະ ອັນນ້ອງຮັງ? ແມ່ປ້າໄດ້ຫ້າມ. ຫາກລາວບໍ່ໄດ້ມາຫົດບໍ່? ໂດຍ. ຊິໄດ້ນ້ຳໃຊ້ຢູ່ໃດຈະບາດນີ້ ອາບນ້ຳຢູ່ໃສລະບາດນີ້ ກິນເຕັມແລ້ວຊະແບບນີ້. ນັ້ນເອື້ອຍຄອນບໍ່? ຮະ? ແມ່ນ. ຫັ້ນເດ້ ບໍ່ໄດ້ອາບມື້ແລງນີ້ແລ້ວເນາະ. ເຮັດຈັ່ງໃດພີ່ນ້ອງ ຄ່ານ້ຳຄ່າໄຟກໍຈັ່ງຈ່າຍຊ່ອຍກັນ. ຕັກນ້ຳໄກນະ ບໍ່ຕິແລ້ວ. ເອົາ ດຽວພະດັກຢູ່ນຳແມ່ກ່ອນກໍໄດ້ ໄປ ດຽວພາຍ່າງໄປພຸ້ນກ່ອນກັບທາງອາເຈືອງ. ເອົາເນາະ ກະຄ່າສ້າງເຮົານີ້ຍັງບໍ່ທັນໄດ້ແຈ້ງມາເພີ່ມເນາະ ຍັງບໍ່ທັນໄດ້ຕິດຕໍ່ມາ. ມັນຊິຕິດຢູ່ບໍ່ນີ້ເນາະ? ຕິດ. ແລ້ວມັນໂຜ່ຂຶ້ນມາບໍ່? ມັນຕິດ ຍັງມັນຕິດຢູ່. ຫຼອນອັນກັນຢູ່ແທ້. ຮາກມັນຍັງແຂງ. ໃຊ່ ໝ່ອງໃດລະເອົານ້ຳຕໍ່ມາຢູ່ໃສ? ໝ່ອງນີ້. ເອົານ້ຳເຂົ້າກໍຖືວ່າແພງຢູ່ເດ້ພີ່ນ້ອງ 5-6 ລ້ານເນາະ ປະມານນັ້ນແຫຼະ. ແຕ່ວ່າກໍໄດ້ໃຊ້ຖາວອນເປັນນ້ຳປະປານີ້ ແລ້ວເຮົາກໍບໍ່ຕ້ອງລໍຄົນເຈາະ. ໂອ້ ນີ້ບໍ່? ໂດຍ. ອໍ ຕໍ່ສາຍຢາງມາໄກເນາະ ອັນນີ້ເນາະ. ໂດຍ. ເປີດຕິກໃສ່ນີ້ເນາະ. ໂດຍ. ເຈົ້າກໍມາຕັກອາຫານຢູ່ນີ້. ໂດຍ. ແຕ່ວ່າມື້ນີ້ຊົງຊິບໍ່ໄດ້ແລ້ວເບິ່ງນີ້ເນາະ. ໂດຍ. ເບິ່ງຄັກແລ້ວ ອາບນ້ຳຫ້ວຍເຈົ້າເນາະ. ໂດຍ. ອາບຢູ່ໃສ ໝ່ອງໃດນະ ນ້ຳຫ້ວຍນະ? ໝ່ອງເຮົາໄປຕັກນ້ຳມັນ. ໝ່ອງ ໂອ້ ໝ່ອງພຸ້ນບໍ່? ໂດຍ. ປາດໂທ້ ເອົາລົດຈັກໄປ ກິນນີ້ກໍໄປເອົາຫົດ ໄປເອົາຜັກ ແລ້ວກໍຊິໄປອາບນ້ຳເລີຍ ແຕ່ວ່າລົດໝົດນ້ຳມັນປະຢູ່ພຸ້ນເລີຍ. ລົດອັນໃດ? ໂດຍ. ລົດຢູ່ໃສນະ? ຢູ່ໜອງພຸ້ນແຫຼະ. ເອົາໃຜເບິ່ງຊະຕອນນີ້ນະ? ບໍ່ມີໃຜເບິ່ງ ປະນັ້ນແຫຼະ. ວ້າວ ເຮົາຍູ້ແລ້ວຂຶ້ນພູນັ້ນບໍ່ແຜ່ ເລີຍປະນັ້ນ. ຈັກໜ້ອຍຊິໄປເອົາຄືນ ໜ້ອຍຈັ່ງໄປເບິ່ງເນາະ. ໂດຍ. ເອົາ ຈັ່ງໄວ້ກ່ອນກໍໄດ້ເນາະ ຕັ້ງເທື່ອນ້ອງເພິ່ນມາຫົດຕອນແລງກໍຈັ່ງເປີດເບິ່ງເນາະ ວ່າ ໂດຍ ທັນໄດ້ຄ່ຳບໍ່ແນ່ ຕັ້ງເທື່ອລາວໄປຫາຢູ່ຫາກິນຢູ່ທາງນ້ອງອອນ ກໍເພາະວ່ານ້ອງເພິ່ນປູກຜັກຢູ່ນີ້ຢູ່ພີ່ນ້ອງ ຜັກປູກຫຍັງແລ້ວຈັ່ງຂໍເອົາ. ເປັນຫຍັງນີ້ເນາະ? ເກັບໄວ້ເດີໂສ້ນີ້ ຈັກໜ້ອຍເສຍໄດ້ຫັ້ນລະ. ໂດຍ. ເອົາໄວ້ກ່ອນເນາະ ໂສ້ນີ້ກະ ບໍ່ແມ່ນພໍຊ່ວຍແລ້ວບໍ່ ຫົດເຂົ້າ ຈັກໜ້ອຍໄຟໄໝ້ໝໍ້ໄດ໋. ເຈັດ ດື່ມແລ້ວເອີຍ. ຫາໄດ້ເດ້ ຊ່ວຍຢູ່ເທິງພຸ້ນບໍ່? ໂດຍ. ເອົາ ພໍໄດ້ກິນນີ້ແຫຼະເນາະ ກິນນຳກັນ ໂດຍ ສອງຄົນເນາະ. ໂດຍ. ບໍ່ມີແນວມາຈີ່ບໍ່ບັດນີ້? ບໍ່ມີ. ເນາະ ກະຄວາມຄືບໜ້ານຳກັນກະໃນຕອນນີ້ ແລະ ເວລານີ້ກະມີແຕ່ເລື່ອງໂຕນີ້ແຫຼະພີ່ນ້ອງເນາະ ທາງບ້ານເຮືອນຊານໂຕນີ້ແຫຼະ ແຕ່ວ່າມີບ້ານເພີ່ມເຕີມມາ ກໍແມ່ນວ່າຊ່າງເພິ່ນນັ້ນກໍ ເຮົາຊິໄດ້ມີເລື່ອງລາວກໍຕິດຕາມໂຕນີ້ແຫຼະ ຕອນນີ້ກໍຍັງ ອັນນີ້ແຫຼະພີ່ນ້ອງ ບໍ່ຊັ້ນກໍຄືເລັ່ງນະ ຄືພີ່ນ້ອງເຫັນນຳກັນຫັ້ນແຫຼະ ລໍຕິດຕາມລຸ້ນເບິ່ງນຳກັນວ່າຊ່າງເພິ່ນຊິຈັ່ງໃດ ຍັງບໍ່ທັນໄດ້ແຈ້ງມາຢູ່. ເອີຍ ຈັກໜ້ອຍຈະຊິໄປເອົາອັນນັ້ນຊັ້ນບໍ່ເຈົ້ານະ ລົດໝ່ອງນັ້ນບໍ່? ໂດຍ ຄັນມີນ້ຳມັນກໍຊິໄປເອົາລົດ. ບໍ່ມີກໍປະນັ້ນເລີຍ. ຊື້ນ້ຳມັນຢູ່ພີ້ ແລ້ວມັນຖືໄປພຸ້ນໄດ້ເນາະ. ໂດຍ. ຍ່າງໄປບໍ່? ຍ່າງເອົາ. ຍ່າງເອົານ້ຳມັນໃສ່ຢູ່ພຸ້ນເນາະ. ໂດຍ. ໄດ້ຢູ່ມື້ນີ້ເນາະ ອາກາດກໍຖືວ່າທຳມະດາຢູ່. ອັນເປັນຈັ່ງໃດ ໂທລະສັບໄດ້ໃຊ້ແລ້ວບໍ່? ໂອເຄແລ້ວບໍ່? ໄດ້. ແບັດມັນບໍ່ໄດ້ເປືອງບໍ່? ປະຢັດແບບ ແຕ່ວ່າແບັດນີ້ທົນໄດ໋. ໂດຍ. ແບັດນີ້ທົນ ອີກເຄື່ອງໜຶ່ງກໍຈັ່ງເອົາໄປຕິດຕັ້ງເດີ. ໂດຍ. ເອົາໄປຕິດຕັ້ງ Gmail ໃຫ້ທາງຮ້ານຫວຽດເພິ່ນ ເພິ່ນບໍ່ເອົາແພງດອກ ເອົາໃສ່ຊິມຄົນລະເຄື່ອງ ເຄື່ອງນັ້ນເອົາໄວ້ໃຫ້ທາງລູກເມຍເບິ່ງກໍໄດ້. ໂດຍ. ບໍ່ໄດ້ອັນນັ້ນ ແລ້ວເຄື່ອງນີ້ເຈົ້າກໍຖືໄວ້ເພື່ອຍາມຈຳເປັນ ລາງເທື່ອອ້າຍ ແລ້ວທີມງານໂທຫາຈັ່ງຊີ້ເດ້. ໂດຍ. ຈັກໂມງແລ້ວ? 16 4 ໂມງຫວາ? ຮະ? 16. 16 ແລ້ວເທົ່າໃດລະ? 4 ໂມງ. 4 ໂມງ. ເທົ່າໃດ? 16 ນາລິກາ ຈັກນາທີລະ? 41. 4 ໂມງເນາະ 41 ປະມານນີ້ແຫຼະ 4 ໂມງ 41 ນາທີ. ໂດຍ. ເອີຍເນາະ ເຄື່ອງຂອງໄມ້ຫຍັງຕ່າງໆ ທີ່ວ່າຢູ່ກະຕູບພຸ້ນກໍເອົາມາເບິດແລ້ວບໍ່? ໂດຍ ເອົາໝົດແລ້ວ. ຂົນມາເບິດແລ້ວເນາະ? ໂດຍ. ເຢັນເນາະ ຕູບແລ້ວນີ້ພີ່ນ້ອງເອີຍ ແລ້ວນີ້ ມີໃຜແດ່ເຂົ້າມາຫາລະຕອນແລງ? ມີບ່າວບຸນສາລະວັນ ແລ້ວກະບ່າວລາວ ຕອນແລງນີ້ແຫຼະ. ບໍ່ໄດ້ມີຫຍັງມາເພີ່ມເຕີມບໍ່? ໂດຍ ບໍ່ມີ. ອ່ະ ດຽວຈັບກ້ອງໃຫ້ກໍໄດ້ ໄປຍ່າງໄປເບິ່ງຂອນໄມ້ພີ້ກ່ອນພີ່ນ້ອງ. ເປັນຈັ່ງໃດເດ້ບາດນີ້ເນາະ. ໄມ້ນີ້ກໍມັນຫ້າວນີ້ແຂງປຸກເລີຍເດ້ ໄມ້ອັນນີ້ ໄມ້ກັນເດືອງນີ້ ກົບນີ້ບໍ່ໄດ້ເດ້ແຫຼະນີ້ພີ່ນ້ອງເນາະ. ມື້ນີ້ອາດຈະຄ່ຳຢູ່ນີ້ແຫຼະພີ່ນ້ອງເນາະ ແລ້ວກໍຊິໄປຫາທາງນ້ອງສອນກ່ອນ ເບິ່ງສວນຜັກສວນຫຍ້າລາວກ່ອນ ຜູ້ດຽວ ເພາະວ່າມີ ແນວຊິມອບໃຫ້ທາງນ້ອງເພິ່ນຢູ່ ອັນນັ້ນກະ ທາງນ້ອງສອນ ແຕ່ບໍ່ຮູ້ວ່າມາແຕ່ສວນມັນຫຼືບໍ່ເດ້ ອັນນັ້ນກະໄປເບິ່ງນຳກັນອີກ. ມາແລ້ວກີ້ນີ້. ມາແລ້ວບໍ່? ໂດຍ. ເອົາ ຕິດຕາມເບິ່ງນຳກັນຊະພີ່ນ້ອງເນາະ. ຈົບຈາກນີ້ແລ້ວຈັ່ງໄປຕໍ່ຢູ່ເຮືອນນ້ອງສອນ ໄປເບິ່ງສວນຜັກສວນໝີ່ລາວກ່ອນ ເປັນຈັ່ງໃດເນາະ ໄດ້ພໍຢູ່ພໍກິນແລ້ວບໍ່? ຮູບຊົງບ້ານເຮືອນຊານກະຊິເອົາແບບຄືເຮືອນນ້ອງເອັດນັ້ນແຫຼະພີ່ນ້ອງ ເຮືອນນ້ອງເອັດ ແຕ່ວ່າຄອນຂ້າງໜ້ານີ້ຊິຫຍັບອອກມາແດ່ຈັກໜ້ອຍ ຈະບໍ່ໃສ່ອັນດັງນີ້ຜ່າກາງເຮືອນ ຖ້າຜ່າກາງເຮືອນນະມັນຊິຄ້າຍໆວ່າມັນຫານເຄິ່ງນະ ມັນຊິເປັນແບບຊີ້ພີ່ນ້ອງ ຫຼັງຄານະ ໃຫ້ມັນຍາວນະ ມັນບໍ່ ຕ້ອງໃຫ້ມັນສັ້ນຈັກໜ້ອຍປະມານນີ້ນະ ໃຫ້ມັນສັ້ນລົງ ແລ້ວມັນຈັ່ງຊິເອົາຫ້ອງເຮືອນ ມັນຈັ່ງຊິໃຫຍ່ແດ່ຈັກໜ້ອຍເນາະ. ເອົາເນັ້ນຫ້ອງໃຫຍ່. ເອົາ ມີແຕ່ວ່າລຸ້ນນຳກັນ ມື້ອື່ນອາດຈະໄດ້ຄຳຕອບພີ່ນ້ອງເນາະ ສຳລັບທາງຄ່າເລື່ອງຊ່າງທີ່ເຮົາມາພູດມາຄຸຍນຳກັນຫັ້ນແຫຼະ ເພິ່ນກໍຢາກໄດ້ນຳ 20 ລ້ານ ແຕ່ບໍ່ເຊີງຂໍວ່າຈັກ 15 ລ້ານນີ້ກໍໜ້າຈະໂອເຄນະພີ່ນ້ອງເນາະ ແຕ່ວ່າບໍ່ໄດ້ ຫຼືວ່າຈັ່ງໃດກໍເຮົາກໍຈັ່ງວ່າກັນໃໝ່ບາດນີ້ພີ່ນ້ອງເນາະ. ເພາະວ່າເຮົາເຮັດຊ່ອຍກັນ ຖືວ່າເອົາບຸນກຸສົນນຳກັນຫັ້ນນະພີ່ນ້ອງເນາະ. ກໍຄືທາງຜູ້ໃຫຍ່ໃຈບຸນ ແລະກໍຫຼາຍໆທ່ານທີ່ເພິ່ນຝາກມາໃຫ້ທາງບໍ່ຊຽງ ກໍຄົນລະ 1000 2000 3000 ແລ້ວກໍຈະລວບລວມເຂົ້ານຳກັນເບິດຫັ້ນແຫຼະພີ່ນ້ອງເອີຍ ເພາະວ່າຢາກໃຫ້ສຳເລັດ ເພາະວ່າເພິ່ນກໍຕິດຕາມແລ້ວກໍເບິ່ງຢູ່ຫັ້ນນະພີ່ນ້ອງເອີຍເນາະ. ເອົາ ມີແຕ່ວ່າສຸດທ້າຍທ້າຍສຸດນີ້ກໍດຽວຝາກທາງອາເຈືອງເດີຫຼ້າເດີ ອັນນັ້ນກໍ ໂດຍ ຖາມເບິ່ງ ສຳລັບທາງເຈາະນ້ຳເນາະ. ໂດຍ. ລາຄາເທົ່າໃດ ຖາມເບິ່ງໃຫ້ອ້າຍແດ່ເດີ. ໂດຍ. ແລ້ວກະເລື່ອງນ້ຳປະປານີ້ ບໍ່ຊຽງມີເບີໂທເພິ່ນຢູ່ນີ້ ບໍ່ຍາກດອກ ແຕ່ວ່າຕິດຕັ້ງນ້ຳປະປານັ້ນປະມານ 5 ເຖິງ 6 ລ້ານ ບໍ່ພໍນັ້ນດອກພີ່ນ້ອງ ຜັງມາຈາກເຮືອນນ້ອງອອນດຶງມານີ້ກະບໍ່ພໍມື້ກະໃຊ້ໄດ້ງານໄດ້ແລ້ວນີ້ນະ. ໂດຍ. ແຕ່ວ່ານ້ຳບາດານນີ້ເຕັມທີ່ນີ້ 20 ລ້ານ ດຽວນີ້ນີ້ແພງ 6-7 ລ້ານນີ້ ເຂົາເຈົ້າໃສ່ກັນເຈີນນີ້ມັນບໍ່ໄດ້ພໍບໍ່ໄດ້ຫຶງເດ້ພີ່ນ້ອງ. ໂດຍ. ໃສ່ກັນເຈີນ ບັດນີ້ດິນມັນເຈີນລົງແລ້ວມັນຖົມລົງແລ້ວ ໃຊ້ງານບໍ່ໄດ້ພີ່ນ້ອງ ມັນບໍ່ມາດຕະຖານ. ຢູ່ບ້ານວັງຄູນກໍຫຼາຍຄອບຄົວຢູ່ທີ່ຊຸມເຮົາທີມງານເຄີຍເຈາະແລ້ວ ແລ້ວກໍປີສອງປີມາກໍແມ່ນດິນເຈີນຖົມ ແລ້ວກໍຖິ້ມເລີຍ ບໍ່ໄດ້ເລີຍ ສົມມຸດນີ້ກໍພີ່ນ້ອງເອີຍເນາະ. ເອົາ ກໍມີຢູ່ສອງຢ່າງຫັ້ນແຫຼະພີ່ນ້ອງເນາະ ດຽວຖ້າໃຫ້ທາງເຈີງຖາມເບິ່ງກ່ອນເນາະ ແລ້ວກໍທາງນ້ຳປະປາກໍຊິປະມານທີ່ບໍ່ຊຽງແຈ້ງຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ໄປ ກໍບໍ່ມີຫຍັງເພີ່ມເຕີມພີ່ນ້ອງເອີຍ ມາພູດມາຄຸຍນຳກັນ ມີແຕ່ວ່າຝາກພໍ່ພີ່ນ້ອງຕິດຕາມຕົວນີ້ແຫຼະພີ່ນ້ອງເອີຍ ເບິ່ງເລື່ອງເຮືອນນີ້ແຫຼະເນາະ ເພາະບໍ່ຊຽງກໍຢາກຕິດຕາມຕົວນີ້ແຫຼະ ຢາກໃຫ້ມີຄວາມຄືບໜ້ານຳກັນເນາະ ມີແຕ່ວ່າເຮົາລໍລຸ້ນລໍຊົມນຳກັນນັ້ນແຫຼະພີ່ນ້ອງ. ທາງບໍ່ຊຽງກໍຖືວ່າບໍ່ໄດ້ໄປໃສເລີຍມື້ນີ້ ກໍຟັງເບິ່ງມື້ອື່ນ ຖ້າວ່າຄວາມຄືບໜ້າຕົວນີ້ແຫຼະ ບໍ່ຊຽງກໍຊິອອກນອກພື້ນທີ່ແດ່ ເພາະວ່າຊິເອົາຖົງຍັງຊີບທາງພໍ່ຫົງຄຳ ຝາກຮ່ວມທຳບຸນນຳ ຊິໄປແຈກຈ່າຍໃຫ້ພີ່ນ້ອງນະ ພີ່ນ້ອງເນາະ ໃຫ້ທົ່ວເຖິງ. ມື້ນີ້ກໍໄປຮອດແຕ່ເຮືອນນ້ອງບຸດສະບາ ແລ້ວກໍຂັບມາ ແລ້ວກໍຄ່ຳແລ້ວ ຢາງລົດກໍຊິຊຶມໆ ຊັ້ນເຈົ້າວ່າແປແລ້ວບໍ່ຈັກ ພີ່ນ້ອງເອີຍເນາະ. ອ່ະເນາະ ບໍ່ຊຽງກັບທາງອາເຈືອງ ລາພີ່ລານ້ອງໄປກ່ອນ ມີຫຍັງເພີ່ມເຕີມ ດຽວມາພູດມາຄຸຍໃຫ້ຮັບຮູ້ນຳກັນອີກເນາະ. ໄປ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ ສະບາຍດີ.